ບໍ່ຮູ້ວ່າຊິໄດ້ມາເຮັດງານຢູ່ປະເທດໄທອີກຕອນໃດເດີ. ແຕ່ວ່າມາຄັ້ງນີ້ກໍຖືວ່າໄດ້ຮຽນຮູ້ຫຼາຍຢ່າງ ເຫັນຫຼາຍຢ່າງເນາະ. ກໍບໍ່ຫຼາຍ ກໍວ່າຊິຫຼາຍ ເພາະວ່າບ່າວເລັກກໍບໍ່ຄ່ອຍໄດ້ໄປຫຼິ້ນໄປທ່ຽວ. ມາພີ່ນ້ອງ ຄຳແລກ. ລົດຊາດບໍ່? ເຜັດ ແຕ່ວ່າໂອເຄຢູ່ເນາະ. ຕຳແຈ່ວລວກຜັກມັນກໍເຂົ້າແຫຼະພີ່ນ້ອງ. ເປັນຄືອັນ ມີລວກຜັກຕຳແຈ່ວເນາະ ຄືແບບໄປໄຮ່ໄປນາພີ່ນ້ອງເອີຍ ຖືວ່າແລ້ວເລີຍເນາະ. ແຊບສຸດແຫຼະສຳລັບບ້ານນອກບ້ານນາເນາະ ຕຳແຈ່ວລວກຜັກ. ຖ້າໄດ້ໜັງເຄັມ ໜັງເຄັມລາວນີ້ມາກິນແກ້ມຄຳນີ້ ໂອ້ຍ ບ່າວເລັກບອກເລີຍວ່າແຊບຄັກ. ບ່າວເລັກບໍ່ຄ່ອຍໄດ້ກິນເຂົ້າໜຽວເນາະ ໄປເຮັດງານແຕ່ລະມື້ ເພາະວ່າບ່າວເລັກກິນແຕ່ເຂົ້າສວຍເນາະ ກິນແຕ່ເຂົ້າຈ້າວເນາະ.